ພໍ ພໍ ນີ້ໂລດແຫຼະເນາະ ເພາະວ່າເພິ່ນຍັງຊິເຮັດວຽກ ເພິ່ນວ່າທາງນັ້ນ ຖ້າອ້າຍຕຽງເພິ່ນມາຈັ່ງໃຫ້ເພິ່ນຈັດການເອງ ເພາະວ່າເພິ່ນຂອງດອກບັນໄດມາເດ້ ໂດຍ ໃຫ້ເພິ່ນລົງນີ້ກ່ອນພີ່ນ້ອງເອີຍ. ຍັງເກາະ ແມ່ນ ຍັງຊິເຂົ້າມາອີກບໍ່ອ້າຍ? ຮອບບ່າຍເນາະ ໂດຍ ໂດຍ ນ້ອງເນາະ ເປັນຈັ່ງໃດອາດ ດີໃຈຢູ່ບໍ່? ຂ່າວດີເຂົ້າມາເລື້ອຍໆເນາະ ສາມມື້ ສີ່ມື້ລຽນພີ່ນ້ອງເອີຍ ມື້ທີສາມບໍ່ມື້ນີ້? ມື້ທີສີ່ ມື້ທີສີ່ ຫາກະມາເນາະ ດິນເນາະ ແມ່ນ ເພິ່ນຫາກະມາຮອດ ເພິ່ນຫຼົງທາງ ບໍ່ ຫຼົງທາງ ເພິ່ນວ່າ ເພິ່ນປະສານງານກັນຜິດກັບອີກຜູ້ໜຶ່ງ ເພິ່ນບອກຕໍ່ກັນມາ ເອົາລະບໍ່ ໂອເຄ ໂອເຄ ທີແລກເພິ່ນວ່າຊິເອົາເຂົ້າຫັ້ນ ຊ່າງເພິ່ນວ່າຍັງບໍ່ແລ້ວ ມັນຢ້ານຕັ້ງນັ່ງຮ້ານບໍ່ໄດ້ ເພິ່ນວ່າ ແມ່ນແລ້ວ ມາອີກແລ້ວ ໂດຍ ມາອີກແລ້ວ ບັດນີ້ຮອບບ່າຍພຸ້ນແຫຼະ ເພິ່ນວ່າ ຮອບບ່າຍເພິ່ນຊິມາອີກ ເພິ່ນພັກທ່ຽງ ໂອເຄ ໂອເຄ ໂດຍ. ເອົາ ພີ່ນ້ອງເອີຍເນາະ ເປີດພາບມາອີກບາດນີ້ ປາທິໂທ ພີ່ນ້ອງເອີຍ ຝົນກະມາພໍຝົນ ດິນກະມາພໍດິນ ບາດນີ້ພີ່ນ້ອງເນາະ ຝົນກັບດິນມາພ້ອມກັນ ບາດນີ້ພີ່ນ້ອງເອີຍ ອ້າວ ແນວໃດເດ້ເນາະ ເພິ່ນຊິມາສົ່ງໃຫ້ໄດ້ຈັກລົດພີ່ນ້ອງເນາະ ຖ້າຕິດຕາມເບິ່ງນຳກັນ ແຕ່ວ່າເພິ່ນມາແຕ່ລົດດຽວນີ້ຊ້ຳປະຈັກພີ່ນ້ອງເນາະ ເພາະວ່າມັນໄກເຕີບພີ່ນ້ອງເອີຍ ຖ້າອອກມາພີ້ກໍຢ້ານທາງອ້າຍລົດຖອກດິນເພິ່ນແຫຼະ ຈັກຊິມາຫຼືບໍ່ພີ່ນ້ອງເນາະ. ໂອ້ ເພິ່ນກໍກຳລັງຂັບເຂົ້າມາພີ່ນ້ອງເອີຍ. ເອົາ ກ່ອນອື່ນເບິດເນາະ ກະທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ ວ່າຊິຢູ່ຝັ່ງລາວຝັ່ງໄທ ແລ້ວກໍຢູ່ທາງຕ່າງປະເທດເດີພີ່ນ້ອງເດີ ທີ່ເພິ່ນເຂົ້າໃຈພາສາລາວພາສາໄທເຮົາເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ. ພົບພໍ້ກັນບາດນີ້ກະລົດຖອກດິນເພິ່ນເຂົ້າມາພີ່ນ້ອງເນາະ ນ້ອງພັດໄຊໄປລັດເອົາເພິ່ນມື້ກີ້ນີ້ພີ່ນ້ອງເອີຍ ທາງອ້າຍເພິ່ນຫຼົງທາງພີ່ນ້ອງເນາະ ຫຼົງທາງ ເພິ່ນປະສານງານກັນຜິດນະພີ່ນ້ອງເນາະ ເພາະວ່າທາງນ້ອງພັດໄຊນີ້ເອົາເບີອ້າຍອີກຄົນໜຶ່ງ ແລະອ້າຍອີກຄົນໜຶ່ງນີ້ ເພິ່ນບອກອີກຜູ້ໜຶ່ງມາ ພີ່ນ້ອງເນາະ ເລື່ອງຂອງເລື່ອງ ມັນກໍເລີຍ ທາງໝູ່ເພິ່ນນີ້ສົງໄສບອກເພິ່ນຜິດວ່າ ໃຫ້ອັນບ້ານນັ້ນບ້ານນີ້ຫັ້ນນະພີ່ນ້ອງເນາະ ມັນເລີຍປະສານງານກັນຜິດໜ້ອຍໜຶ່ງເນາະ. ເອົາ ພີ່ນ້ອງເອີຍ ວ່າເພິ່ນມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ. ທາງນີ້ເນາະ ທາງທີມງານເຮົາກໍເຂົ້າມາ ສະບາຍດີເດີ ສະບາຍດີ ໂດຍ ໄດ້ຢູ່ບໍ່ລະເນາະ? ຈັກວ່າເພິ່ນມາລົດດຽວນີ້ຊ້ຳປະຈັກ ຢ້ານຫົນທາງມັນເດ້. ເຂົ້າມາພີ້ເລີຍໂລດ ເອົາໜ້າເຂົ້າມາເລີຍເນາະ ມາພີ້ຈັ່ງ ນິວ ເອົາເຂົ້ານີ້ກ່ອນ. ວ່າເພິ່ນຊິເອົາເຂົ້ານີ້ກ່ອນເດ້ພີ່ນ້ອງເນາະ. ຫາມໄປ ໂອເຄ ປະນີ້ແຫຼະ ປະນີ້ແຫຼະ ໄມ້ຕອກນີ້ ຕົວນີ້ ໃຊ້ເພິ່ນເຮັດແນວໃດນະ? ໂດຍ ອ້າຍເພິ່ນວ່າມານີ້ແຫຼະ. ເອົາພີ້ໄດ້ບໍ່? ແມ່ນ ປະມານ ເອົາພີ້ ຮ້ານເຮົາຕັ້ງໄວ້ໄດ໋. ຮະ? ຮ້ານເຮົາຕັ້ງໄວ້ໄດ໋. ເພາະວ່າມັນຍັງບໍ່ແລ້ວເດ້. ຕອກນີ້ເລີຍຊະເນາະ ຕອກນີ້ກ່ອນ ເພາະເພິ່ນຢູ່ຄັນນານີ້. ມີລົດຢູ່ແຕ່ວ່າ ຮະ? ບໍ່ ອອກຝົນຕົກໄປ. ພໍ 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 ນີ້ແລ້ວແຫຼະເນາະ ເພາະວ່າເພິ່ນຍັງຊິເຮັດວຽກ ເພິ່ນວ່າທາງນັ້ນ ຖ້າອ້າຍຕຽງເພິ່ນມາຈັ່ງໃຫ້ເພິ່ນຈັດການເອງ. ເພາະວ່າເພິ່ນເອົາດອກບັນໄດມາເດ້. ໂດຍ. ກ່ອນຊິລົງໄດ້ດອກ. ໃຫ້ເພິ່ນລົງນີ້ກ່ອນພີ່ນ້ອງເອີຍ. ຍັງກໍ ແມ່ນ ຍັງຊິເຂົ້າມາອີກບໍ່ອ້າຍ? ລອບບ່າຍເນາະ ໂດຍ ໂດຍ. ໄດ້ແທ້ລາວ ລາວເວົ້າບໍ່? ຈົບ ໄດ້ແທ້ວ່າ. ເພິ່ນຊິລົດ 300,000 ຜູ້ໃດຄ້າຍທະຫານ ຜູ້ໃດ? ໄດ້ເຕີບເລີຍເນາະ. ເກືອບສີ່ຫຼັກ. ເຈົ້າວ່າລາວຊິບໍ່ຂໍເພີ່ມອີກບໍ່ເນາະ? ຂໍເພີ່ມກໍ ຫ້ວຍ ບໍ່ມີໃຫ້ແລ້ວເນາະ. ເພາະວ່າເວົ້າກັບ ບອກມາຕຽງເພິ່ນທາງນັ້ນເນາະ. ໂດຍ ເພິ່ນວ່າທາງເບິ່ງລອບບ່າຍບໍ່? ລອບບ່າຍ ແມ່ນ. ລອບບ່າຍ ທ່ຽງແລ້ວເພິ່ນວ່າເນາະ. ເຂົ້າກິນນ້ຳນີ້ເຮົາເລີກຢາກເລີກຄັນ. ຫາກໍໄດ້ລົດໜຶ່ງເນາະ. ເອົາ ເຈົ້າຈະວ່າໃຫ້ ໂອ້ 10 ປາຍ 10 ບໍ່? ສອງໄຮ່ນີ້ແຫຼະ ເພິ່ນວ່າໃຫ້ເຕັມເບິດເລີຍ. ຈັກຊິຈັກລົດ ມັນເຂົ້າກ້ອງນຳເດ້. 10 ນີ້ແຫຼະ. ໄຮ່ໜຶ່ງນີ້ບໍ່ ຫຼາຍລົດເຕີບເນາະ 10 ກວ່າລົດຜູ້ບໍ່ຈັກ. ໄຮ່ນີ້ນີ້ມີຢູ່ 10 ໝ່ອງນີ້ກໍບໍ່ຈັກ. ໄຮ່ນັ້ນອີກບາດນີ້ ນີ້ແຫຼະ ພໍດີແຫຼະ ຮອບບ່າຍພີ່ນ້ອງເອີຍ. ຖ້າທາງອ້າຍຕຽງເພິ່ນມາແລ້ວ ເພິ່ນຈັດການເອງບາດນີ້. ເຮົາກໍໃຫ້ເພິ່ນມາຖອກສ່ຳນີ້ກ່ອນ ບອກທາງເພິ່ນວ່າງ່າຍກ່ອນເນາະ. ແມ່ນ ໂດຍ ສະບາຍດີ. ແລ້ວບາດນີ້ອອກໄປກິນເຂົ້າບໍ່? ໂອເຄ ໂອເຄ. ກິນມາແລ້ວບໍ່? ຮະ? ກິນມາແລ້ວບໍ່? ຍັງແລ້ວ ອອກໄປກິນອີກ ໂທຫາເພິ່ນນັ້ນ ອັນນັ້ນຢູ່ ອອກໄປລັດນຳເພິ່ນຢູ່ທາງໃຫຍ່ເລີຍ. ກໍຊິໄປກິນກ່ອນ ຄືວ່າບໍ່ທັນແນ່ເນາະ. ແມ່ນ ຢ້ານເພິ່ນຫຼົງນີ້ ແຕ່ນີ້ເພິ່ນຍັງຫຼົງຊ້າຍຫຼົງຂວາ ປະສານງານກັນຜິດໜ້ອຍໜຶ່ງ. ຮະ? ບໍ່ຮູ້ເດີ ອັນນີ້ກະ ແມ່ນ ເພາະວ່າບອກເພິ່ນວ່າ ເຮົາບອກວ່າວັດຈັນທະລັງສີ ແຕ່ຈັກເພິ່ນໄປວັດໃດແຫຼະ. ວັດສັງກະສີບໍ່? ພໍແຮງເນາະ. ໂອ້ຍ ເອົາ ພີ່ນ້ອງເອີຍ ໂອເຄ ໂອເຄ ນ້ອງບັດໄຊກະເຂົ້າມາແລ້ວລົດໜຶ່ງພີ່ນ້ອງ. ປ້າ ພໍແຮງເດ້ພີ່ນ້ອງເອີຍ ຂະໜາດດັນເຂົ້າ ຊຸກເຂົ້າເອງເນາະ. ທາງໄງອາດ ໄດ້ອາດ ສະບາຍດີເດີ. ໂອ້ຍ ຫຼົງທາງ ພິ່ນຫຼົງທາງ. ແມ່ນຄົນເຊໂນເຮົາບໍ່? ຈັ່ງວ່າ ເພິ່ນຈົກ ເພິ່ນຈົກຢູ່ເຊໂນ ແຕ່ວ່າບໍ່ຮູ້ວ່າເພິ່ນຄົນໃສ ຄົນທີ່ເພິ່ນມາສົ່ງຫັ້ນ ຈັກເພິ່ນຢູ່ໃສ. ໄດ້ຍິນນີ້ຝົນຕົກບໍ່? ຝົນຕົກຢູ່ ພີ່ນ້ອງຕົກບໍ່? ບໍ່ ພີ່ນ້ອງບໍ່ຕົກ ນີ້ຕົກ ຕ້ອງຕົກໜ້ອຍໜຶ່ງຢູ່ເນາະ. ກະ ມີແຮງເຕີບ ແຕ່ວ່າຕົກບໍ່ເຖິງ. ພໍດີຈົນຊຸ່ມເນາະ. ເອົາ ພີ່ນ້ອງເອີຍ ທາງເບິ່ງຮອບບ່າຍ ອັນນີ້ກະເພິ່ນຊິເອົາເຂົ້າມາສົ່ງອີກ ຕອນນີ້ກະທ່ຽງເລີຍເດ້. ຈັກຊິໄດ້ຈັກລົດແລ້ວມື້ນີ້ ໄດ້ບໍ່ຫ້າລົດ? ທາງໄປນຳກັນ. ເອົາ ພີ່ນ້ອງເນາະ ເປັນຈັ່ງໃດອາດ ດີໃຈຢູ່ບໍ່? ຂ່າວດີເຂົ້າມາເລື້ອຍໆເນາະ ສາມມື້ ສີ່ມື້ລຽນ ພີ່ນ້ອງເອີຍ. ມື້ທີສາມບໍ່ມື້ນີ້? ມື້ທີສີ່ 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 ພີ່ນ້ອງເອີຍ ໄດ້ຮັບຂ່າວດີເຂົ້າມາເລື້ອຍໆເນາະ. ໂອເຄ ໂອເຄ. ເຄື່ອງປັ່ນໄຟເພິ່ນກະເນາະ ສຽງດັງພີ່ນ້ອງເນາະ ສຽງດັງເຕີບ. ເບິ່ງເບິ່ງ ພີ່ນ້ອງເອີຍ ກິນເຂົ້າແລ້ວບໍ່ເຈົ້າ? ເອົາ ພີ່ນ້ອງເນາະ ມາເບິ່ງເພິ່ນເຂົ້າບານເຂົ້າຫຍັງກ່ອນບາດນີ້. ໂທ້ ທາງເຮືອນເພິ່ນກັບພີ່ນ້ອງເນາະ. ໄຟນີ້ແຮງເນາະ ສ່ຳໄຟບ້ານປົກກະຕິ. ບ່າວຕຽງເພິ່ນວ່າເຮືອນເພິ່ນນີ້ເບິດຮ້ານ ໃຊ້ໄດ້ເບິດເລີຍພີ່ນ້ອງ. ສຽງມັນກະຕ້ອງດັງແດ່ເດີພີ່ນ້ອງເດີເນາະ ຕ້ອງຂໍໂທດຂໍອະໄພນຳຫຼາຍໆ. ກະໄດ້ບານໜຶ່ງພີ່ນ້ອງ. ທາງອ້າຍຕຽງເພິ່ນເຂົ້າມາແລ້ວພີ່ນ້ອງເນາະ. ເພິ່ນຊິໃຊ້ໄມ້ເຊື້ອລາພີ່ນ້ອງເອີຍ. ວານນີ້ເພິ່ນບໍ່ໄດ້ໃຊ້ໄມ້ເຊື້ອລາ ຍ້ອນບໍ່ມີອັນຕັດຊະເນາະ. ເລີ່ມແອ້ມໄປໄດ້ພີ່ນ້ອງ ແອ້ມແຕ່ລຸ່ມຂຶ້ນໄປເລີຍ. ນີ້ໄປຫາທາງອ້າຍຕຽງເພິ່ນ. ເນາະ ສະບາຍດີເດີທາງອ້າຍເດີ. ສະບາຍດີເນາະ. ໂດຍ ຫາກະມາເນາະ ອີກເນາະ. ແມ່ນ ເພິ່ນຫາກະມາຮອດ ເພິ່ນຫຼົງທາງ. ບໍ່ ຫຼົງທາງ ເພິ່ນວ່າ ເພິ່ນປະສານງານກັນຜິດກັບອີກຜູ້ໜຶ່ງ. ເພິ່ນບອກຕໍ່ກັນມາ. ເອົາລະບໍ່? ໂອເຄ ໂອເຄ. ທີແລກເພິ່ນວ່າຊິເອົາເຂົ້າຫັ້ນ ຊ່າງເພິ່ນວ່າຍັງບໍ່ແລ້ວ ມັນຢ້ານຕັ້ງນັ່ງຮ້ານບໍ່ໄດ້ ເພິ່ນວ່າ. ແມ່ນແລ້ວ ໄມ້ກໍໄດ້. ໂດຍ ໄມ້ນີ້ລະ. ອັນນີ້ລອບບ່າຍພຸ້ນແຫຼະ ເພິ່ນວ່າ ລອບບ່າຍເພິ່ນຊິມາອີກ ເພິ່ນພັກທ່ຽງ. ໂອເຄ ໂອເຄ. ໂດຍ ເຈົ້າວ່າເບິດ 10 ກວ່າລົດ ຜູ້ບໍ່ຈັກນີ້. ປະມານ 10 ລົດນັ້ນແຫຼະ. ລົດມີຢູ່ 10 ລົດ. ອໍ ເນາະ ມັນຊິໄດ້ຊັ້ນໃດ. ຄົນບໍ່ໄຫວຊິເບິດ. ອ່ະ ນ້ອງໆ ເນາະ ໄປເບິ່ງທາງຊ່າງເພິ່ນເຮັດວຽກກ່ອນ. ທີແລກວ່າຊິ ທາງອ້າຍເພິ່ນບອກໃຫ້ເອົາເຂົ້ານີ້ກ່ອນ ເພິ່ນວ່າ ແຕ່ວ່າຊ່າງເພິ່ນຊິຕັ້ງນັ່ງຮ້ານບໍ່ໄດ້ເດ້ພີ່ນ້ອງເນາະ ເພິ່ນຊິແອ້ມຜານີ້ແຫຼະພີ່ນ້ອງເນາະ ຊິຕັ້ງນັ່ງຮ້ານບໍ່ໄດ້. ສະບາຍດີເດີແມ່ປ້າ. ແນວໃດ ຊິໄດ້ຢູ່ເຮືອນໃໝ່ແລ້ວໄດ໋ບາດນີ້ເນາະ ດີໃຈຢູ່ບໍ່? ຝົນຕົກຢູ່ນີ້ບໍ່ໄດ້ຮົ່ວບໍ່? ບໍ່ຮົ່ວ. ໂອ້ ຮະ? ຢ້ານແຮງ ຢ້ານລົມ. ຢ້ານແຕ່ລົມ ຝົນນີ້ບໍ່ຢ້ານເນາະ. ລົມກໍຢ້ານ ມັນກໍແມ່ນຮົ່ວ ກໍຍັບເບິ່ງຮົ່ວ. ແຕ່ວ່າລົມນີ້ຢ້ານ. ໂດຍ ເຂົ້າມາເທື່ອລະເລັກລະ ເທື່ອລະຢ່າງເນາະ. ນີ້ແຫຼະນີ້ ຕໍ່ໄປນີ້ ສະ ຊ່ອຍກັນຄົນລະໄມ້ລະມືເນາະ. ເອົາ ເອົາ ພີ່ນ້ອງເອີຍ ທາງຊ່າງເພິ່ນກໍເລີ່ມແອ້ມແລ້ວພີ່ນ້ອງເນາະ. ໂທ້ ອ້າຍອາດເພິ່ນກໍຍໍມາໃຫ້ເນາະ. ແອ້ມແລ້ວພີ່ນ້ອງເອີຍ ຄາວດຽວເດ້ນີ້. ແຕ່ວ່າແລ້ວພານີ້ ບໍ່ຈັກເພິ່ນຈະພັກທ່ຽງນີ້ເນາະ. ບໍ່ພັກທ່ຽງບໍ່ນີ້ອ້າຍ? ບໍ່ພັກທ່ຽງບໍ່? ບໍ່. ທ່ຽງແລ້ວໄດ໋ນີ້ເນາະ. ຊິຮອດບ່າຍໂມງແລ້ວ. ເອົາ ຈ້າພີ່ນ້ອງເນາະ ຄລິບນີ້ກະ ນ້ອງປາໄຊກະຄືຊິປະມານນີ້ແຫຼະເນາະ. ພີ່ນ້ອງເນາະ ໂທ້ ອ້າຍຊ່າງເນາະ ຜູ້ກົບໄມ້ກໍກົບພີ່ນ້ອງເນາະ ຜູ້ແອ້ມຜາກໍແອ້ມ. ເອົາຊະພີ່ນ້ອງເນາະ ຄລິບນີ້ກະຖືວ່າເພິ່ນເອົາດິນມາສົ່ງພີ່ນ້ອງເນາະ ແລ້ວກະທາງບ້ານນາຍອາດກະກຳລັງແອ້ມຜາພີ່ນ້ອງເອີຍເນາະ. ນ້ອງປາໄຊກໍຊິໄດ້ຂໍໂຕຈົບຄລິບກ່ອນບັດນີ້ເນາະ ຂໍ ອອກໄປກິນເຂົ້າກິນນ້ຳ ໄປຮ້ານກ່ອນພີ່ນ້ອງເນາະ ເພາະວ່າຮ້ານນ້ອງບໍ່ໄຊກໍບໍ່ໄກປານໃດເນາະ ແຕ່ນີ້ກໍປະມານ 2-3 ຫຼັກພີ່ນ້ອງເອີຍເນາະ. ເພາະວ່າເຮົາກິນເຂົ້າຈີ່ກ້ອນດຽວມື້ເຊົ້ານີ້ພີ່ນ້ອງເນາະ ເພາະວ່າເຮັດນັ້ນເຮັດນີ້ ທາງເຮືອນອ້າຍອາດກໍ ມື້ນີ້ກໍມີວຽກຊ່ອຍທາງອ້າຍເພິ່ນແດ່ພີ່ນ້ອງເນາະ ຄັບ ຍັງບໍ່ມີເວລາວ່າງພີ່ນ້ອງເນາະ. ຊິລົງຄລິບໃຫ້ FC ເບິ່ງກໍຍັງບໍ່ທັນໄດ້ລົງຊ້ຳພີ່ນ້ອງ ຫາກໍລົງຄລິບດຽວຊ້ຳນີ້ເນາະ. ມີແຕ່ວ່າຄລິບນີ້ກໍຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ຝາກເນື້ອຝາກຕົວນຳ FC ຜູ້ຫຼັກຜູ້ໃຫຍ່ຫຼາຍໆຄົນພີ່ນ້ອງເນາະ. ນ້ອງຄຳໄຊພີ່ນ້ອງ ກະເຮັດໃຫ້ເຕັມທີ່ເທົ່າທີ່ຈະຊ່ອຍໄດ້ພີ່ນ້ອງເນາະ. ນ້ອງຄຳໄຊກໍພະຍາຍາມຊ່ອຍເທົ່າທີ່ເດັກນ້ອຍຄົນໜຶ່ງຊ່ອຍໄດ້ວ່າຊັ້ນຊະພີ່ນ້ອງເນາະ. ມີ FC ເພິ່ນກໍຖາມເຂົ້າມາວ່ານ້ອງປາໄຊນີ້ຈັກປີແລ້ວພຸ້ນນະເນາະ. ບາງຄົນກໍ FC ໃໝ່ກໍຍັງບໍ່ທັນຮູ້ຫຍັງເນາະ ເພິ່ນວ່າຄືໜ້າຍັງນ້ອຍຢູ່ເພິ່ນວ່າເນາະ. ນ້ອງປາໄຊຫາກະ 19 ປີເດີພີ່ນ້ອງເດີເນາະ. 19 ປີກໍຍັງບໍ່ທັນເຕັມດອກພີ່ນ້ອງເນາະ. ທ້າຍເດືອນເນາະ ເດືອນນີ້ກໍເປັນເດືອນເກີດພີ່ນ້ອງເອີຍ ທ້າຍເດືອນພຸ້ນແຫຼະ ຈັ່ງຮອດ 19 ປີເຕັມພີ່ນ້ອງເອີຍ. ວັນທີ 28 ເດືອນ 5 2006 ເນາະ ນ້ອງປາໄຊເກີດພີ່ນ້ອງເອີຍເນາະ. 18 19 ປີ ຍັງບໍ່ຮອດ 20 ຊ້ຳພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ທ້າຍນີ້ກໍຂໍລາໄປກ່ອນແລ້ວພີ່ນ້ອງເອີຍ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີ ພໍ່ແມ່ພີ່ນ້ອງ FC ເດີ. ຂອບຄຸນ ຂອບຄຸນທຸກຄົນທີ່ເຂົ້າມາຮັບຊົມເນາະພີ່ນ້ອງເນາະ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຮັກແພງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ບາຍບາຍ ພົບກັນຄລິບຕໍ່ໄປ.